ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 8 ພຶດສະພາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ກອງປະຊຸມໃຫຍ່ຄັ້ງທີ 12 ສະຫະພັນກຳມະບານກະຊວງການຕ່າງປະເທດ. ກອງປະຊຸມໃຫຍ່ຄັ້ງທີ 12 ສະຫະພັນກຳມະບານກະຊວງການຕ່າງປະເທດ ໄດ້ໄຂຂຶ້ນໃນວັນທີ 6 ພຶດສະພາ ປີ 2025 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ໂດຍການເປັນປະທານຂອງສະຫາຍ ຄຳໄພ ພັນທອງດີ ຮັກສາການປະທານຄະນະບໍລິຫານງານສະຫະພັນກຳມະບານກະຊວງການຕ່າງປະເທດ, ມີສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີສະຫາຍ ເລັດ ໄຊຍະພອນ ປະທານສູນກາງສະຫະພັນກຳມະບານລາວ, ພ້ອມດ້ວຍຜູ້ຕາງໜ້າຈາກຄະນະບໍລິຫານງານສະຫະພັນແມ່ຍິງ ແລະ ຄະນະບໍລິຫານງານຊາວໜຸ່ມ ກະຊວງການຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ຄຳໄພ ພັນທອງດີ ແລະ ຄະນະ ໄດ້ຜັດປ່ຽນກັນຂຶ້ນຜ່ານບົດລາຍງານການເມືອງ, ແຜນພັດທະນາກຳມະບານ 5 ປີຜ່ານມາ ແລະ ທິດທາງແຜນການ 5 ປີໃນຕໍ່ໜ້າ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານ ກະຊວງການຕ່າງປະເທດ ສະໄໝທີ 11 ໃນ 5 ປີຜ່ານມາ, ໂດຍໄດ້ຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດກອງປະຊຸມໃຫຍ່ຂອງຕົນໃນຄັ້ງກ່ອນ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງການຕ່າງປະເທດ, ມະຕິກອງປະຊຸມໃຫຍ່ສູນກາງສະຫະພັນກຳມະບານລາວຄັ້ງທີ 8 ລວມເຖິງການປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານລາວ ຫັນເຂົ້າສູ່ການເຄື່ອນໄຫວວຽກງານ ແລະ ຊີວິດຕົວຈິງຂອງທົ່ວສະຫະພັນກຳມະບານ ກະຊວງການຕ່າງປະເທດ ໃນຂົງເຂດວຽກງານທີ່ຕົນເອງຮັບຜິດຊອບ, ເຊິ່ງໄດ້ຮັບຜົນສຳເລັດຢ່າງຈົບງາມ. ຄຽງຄູ່ກັນນັ້ນ, ພາຍໃຕ້ການນຳພາຂອງພັກ, ໂດຍສະເພາະຄະນະພັກກະຊວງການຕ່າງປະເທດ, ສູນກາງສະຫະພັນກຳມະບານລາວ ແລະ ຄະນະບໍລິຫານງານສະຫະພັນກຳມະບານ ກະຊວງການຕ່າງປະເທດ ໄດ້ເຮັດໃຫ້ຖັນແຖວສະມາຊິກກຳມະບານ, ພະນັກງານລັດຖະກອນ ພາຍໃນການຈັດຕັ້ງກະຊວງການຕ່າງປະເທດ ມີແນວຄິດທຸ່ນທ່ຽງຕັ້ງໜ້າ ເຮັດໜ້າທີ່ການເມືອງຂອງຕົນ ສາມາດຕອບສະໜອງໄດ້ດ້ານວິຊາສະເພາະ ຕາມຄວາມຮຽກຮ້ອງຕ້ອງການຂອງພາກລັດ. ປັດຈຸບັນ, ສະຫະພັນກຳມະບານກະຊວງການຕ່າງປະເທດມີທັງໝົດ 58 ຮາກຖານ, ມີສະມາຊິກກຳມະບານ 886 ສະຫາຍ, ຍິງ 306 ສະຫາຍ, ໃນນີ້ປະຈຳການຢູ່ພາຍໃນປະເທດ 593 ສະຫາຍ, ຍິງ 223 ສະຫາຍ ແລະ ຢູ່ຕ່າງປະເທດ 273 ສະຫາຍ, ຍິງ 84 ສະຫາຍ. ພ້ອມນີ້, ກອງປະຊຸມຍັງໄດ້ວາງທິດທາງ ແລະ ຄາດໝາຍສູ້ຊົນການເຄື່ອນໄຫວວຽກງານຂອງສະຫະພັນກຳມະບານ ກະຊວງການຕ່າງປະເທດໃນ 5 ປີ 2026 ຫາ 2030 ຕໍ່ໜ້າ, ໂດຍຈະສືບຕໍ່ເອົາໃຈໃສ່ສູ້ຊົນປັບປຸງແບບແຜນວິທີເຮັດວຽກຂອງສະຫະພັນກຳມະບານກະຊວງ ໃຫ້ກົມກ່ຽວກັບວຽກງານການເມືອງ, ການຕ່າງປະເທດຢ່າງມີວິທະຍາສາດ ແລະ ມີປະສິດທິພາບ, ຍົກສູງຂີດຄວາມສາມາດໃນການເປັນເສນາທິການໃຫ້ແກ່ຄະນະພັກກະຊວງການຕ່າງປະເທດ ເພື່ອເຄື່ອນໄຫວວຽກງານກຳມະບານໃຫ້ກົມກ່ຽວກັບວຽກງານຕ່າງປະເທດ ແລະ ວຽກງານວິຊາສະເພາະດ້ານຕ່າງໆ ໃຫ້ມີຜົນສຳເລັດເປັນກ້າວໆ. ໃນໂອກາດນີ້, ກອງປະຊຸມຍັງໄດ້ມີພິທີມອບຫຼຽນກາກຳມະບານໃຫ້ແກ່ຄະນະນຳກະຊວງການຕ່າງປະເທດ ແລະ ລັ່ນຄ້ອງເປີດປ້າຍກຽດຕິຍົດ ພ້ອມທັງມອບຫຼຽນກາ ແລະ ທຸງໄຊ ໃຫ້ແກ່ສະຫະພັນກຳມະບານກະຊວງການຕ່າງປະເທດ ແລະ ເປັນກະຊວງທີ່ໄດ້ນຳມະຍົດຂໍ້ແຂ່ງຂັນຫ້າເປັນເຈົ້າ 4 ປີຊ້ອນ. ຫຼັງຈາກນັ້ນ, ຜູ້ແທນກອງປະຊຸມໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນກຳມະບານກະຊວງການຕ່າງປະເທດຊຸດໃໝ່ 13 ສະຫາຍ, ໂດຍກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສະຫະພັນກຳມະບານກະຊວງການຕ່າງປະເທດຊຸດໃໝ່ ໄດ້ເລືອກເອົາສະຫາຍ ກັນຍາ ຄຳມຸງຄຸນ ເປັນປະທານ, ສະຫາຍ ບຸນທະລາ ປັນຍາວິຈິດ ເປັນຮອງປະທານ ທັງເປັນປະທານກວດກາ ແລະ ເລືອກເອົາສະຫາຍ ນາງ ວອນຄຳ ເຈືອງມະນີວົງ ເປັນຮອງປະທານ. ໃນຕອນທ້າຍຍັງໄດ້ຮັບຟັງການໂອ້ລົມຂອງສະຫາຍ ເລັດ ໄຊຍະພອນ ແລະ ສະຫາຍ ທອງສະຫວັນ ພົມວິຫານ ເຮັດໃຫ້ກອງປະຊຸມຄັ້ງນີ້ມີເນື້ອໃນສົມບູນ, ເລິກເຊິ່ງ ແລະ ມີຜົນສຳເລັດຢ່າງຈົບງາມຕື່ມອີກ. ລາວໂທລະຄົມມະນາຄົມມອບເງິນຊຸກຍູ້ງານແຂ່ງຂັນສີມືແຮງງານ. ທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ພ້ອມດ້ວຍຄະນະ ໄດ້ນຳເອົາເງິນຈຳນວນ 300 ລ້ານກີບມາມອບເພື່ອຊຸກຍູ້ສົ່ງເສີມງານແຂ່ງຂັນກິລາ, ງານແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ແລະ ກຽມເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14 ໃນວັນທີ 7 ພຶດສະພານີ້ ທີ່ກະຊວງແຮງງານ ແລະ ສະຫວັດດີການສັງຄົມ. ກ່າວຮັບໂດຍທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ, ມີຄະນະພັກ, ຄະນະນຳກະຊວງ ແລະ ພາກສ່ວນທີ່ກ່ຽວຂ້ອງຂອງສອງຝ່າຍເຂົ້າຮ່ວມ. ໃນໂອກາດນີ້, ທ່ານນາງ ໃບຄຳ ຂັດທິຍະ ໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ໄດ້ປະກອບສ່ວນທຶນຮອນເຂົ້າໃນການແຂ່ງຂັນສີມືແຮງງານແຫ່ງຊາດຄັ້ງທີ 4 ແລະ ກະກຽມເຂົ້າຮ່ວມການແຂ່ງຂັນສີມືແຮງງານອາຊຽນຄັ້ງທີ 14. ຄັ້ງນີ້ຖືເປັນການປະກອບສ່ວນສຳຄັນຫຼາຍໃນການຊຸກຍູ້ສົ່ງເສີມແຮງງານລາວ, ກະຕຸ້ນການພັດທະນາທ່າແຮງຄວາມສາມາດຂອງແຮງງານ ອັນນຳໄປສູ່ການສ້າງມູນຄ່າເພີ່ມທາງດ້ານເສດຖະກິດ ແລະ ການແຂ່ງຂັນຂອງປະເທດບົນເວທີຂອງພາກພື້ນ ແລະ ສາກົນ, ລວມທັງເປັນເວທີໃຫ້ໄວໜຸ່ມນັກຮຽນວິຊາຊີບໄດ້ສະແດງຄວາມສາມາດດ້ານທັກສະສີມືແຮງງານໃນເວທີການແຂ່ງຂັນ. ການແຂ່ງຂັນສີມືແຮງງານຖືເປັນເວທີໃຫ້ຊາວໜຸ່ມກຳມະກອນລາວບັນດາເຜົ່າໄດ້ສະແດງອອກທາງດ້ານຄວາມຮູ້ຄວາມສາມາດ, ທັກສະສີມື ແລະ ພ້ອມດຽວກັນນັ້ນກໍເປັນການຊຸກຍູ້ສົ່ງເສີມໃຫ້ບັນດາຊາວໜຸ່ມເຫັນຄວາມສຳຄັນໃນການຝຶກວິຊາຊີບ ແລະ ພັດທະນາສີມືແຮງງານໃຫ້ຫຼາຍຂຶ້ນ. ນະຄອນຫຼວງວຽງຈັນສຸມໃສ່ເຝົ້າລະວັງການລະບາດພະຍາດໄຂ້ເລືອດດຳ. ພາຍຫຼັງທີ່ໄດ້ຮັບຂ່າວມີການລະບາດຂອງພະຍາດໄຂ້ເລືອດດຳຢູ່ປະເທດເພື່ອນບ້ານ, ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ກໍໄດ້ມີການເຝົ້າລະວັງຢ່າງເຂັ້ມງວດ, ໂດຍສະເພາະແມ່ນອີງໃສ່ແຈ້ງການກະຊວງກະສິກຳປ່າໄມ້, ແຈ້ງການກົມລ້ຽງສັດ ແລະ ການປະມົງ ແລະ ແຈ້ງການຂອງພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ, ເຊິ່ງພວກເຮົາໄດ້ເລັງໃສ່ການເຝົ້າລະວັງເປັນຫຼັກເພື່ອປ້ອງກັນບໍ່ໃຫ້ເກີດການລະບາດ ແລະ ແຜ່ລາມເຂົ້າມາ, ໂດຍສະເພາະການສຸມໃສ່ເຄື່ອນຍ້າຍສັດເຂົ້າຢູ່ນະຄອນຫຼວງວຽງຈັນ, ເພາະວ່ານະຄອນຫຼວງວຽງຈັນຍັງໄດ້ນຳສັດເຂົ້າມາຈາກຕ່າງແຂວງ, ເຊິ່ງທ່ານ ແສງເພັດ ຈັນທະເສນ ຫົວໜ້າຂະແໜງລ້ຽງສັດ ແລະ ການປະມົງ ພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໃຫ້ສຳພາດວ່າ ໃນວັນທີ 6 ພຶດສະພານີ້, ໃນປັດຈຸບັນນະຄອນຫຼວງວຽງຈັນໄດ້ສຸມໃສ່ການລົງຕິດຕາມກວດກາການລ້ຽງສັດຂອງປະຊາຊົນ, ໂດຍສະເພາະເມືອງທີ່ມີການລ້ຽງສັດໃຫຍ່ຫຼາຍ ເຊັ່ນ ນາຊາຍທອງ, ປາກງື່ມ ແລະ ເມືອງສັງທອງ, ພ້ອມທັງໄດ້ມີການເຂັ້ມງວດກວດກາແຫຼ່ງທີ່ມາ, ກວດກາຕິດຕາມສຸຂະພາບຂອງສັດກ່ອນຈະນຳເຂົ້າໂຮງງານຂ້າສັດ, ພາຍຫຼັງຂ້າແລ້ວກໍໄດ້ກວດກາຊິ້ນສ່ວນຕ່າງໆຂອງສັດ, ຖ້າຫາກມີຄວາມຜິດປົກກະຕິຂອງສັດກໍຈະຢຸດການຈຳໜ່າຍ ແລະ ທຳລາຍຖິ້ມທັນທີ. ທັງນີ້ກໍເພື່ອໃຫ້ຜູ້ບໍລິໂພກມີຄວາມປອດໄພ. ນອກຈາກນີ້ກໍໄດ້ປ້ອງກັນການລັກລອບນຳເຂົ້າຈາກປະເທດເພື່ອນບ້ານທີ່ມີການລະບາດຜ່ານຊ່ອງທາງຕ່າງໆ, ໂດຍໄດ້ມີການຊີ້ນຳໃຫ້ບັນດາດ່ານຕ່າງໆ ແລະ ຈຸດກວດສັດທີ່ນຳເຂົ້າຂອງນະຄອນຫຼວງ ເປັນຕົ້ນຢູ່ເມືອງປາກງື່ມ, ເມືອງສັງທອງ. ພ້ອມກັນນັ້ນກໍໄດ້ກະກຽມຕັ້ງຈຸດກວດກາເມືອງສັງທອງ. ໄປຄຽງຄູ່ກັນນັ້ນ ກໍໄດ້ມີການເຝົ້າລະວັງເພື່ອປ້ອງກັນພະຍາດໄຂ້ເລືອດດຳ, ລົງຊຸກຍູ້ສົ່ງເສີມການສັກຢາປ້ອງກັນໃຫ້ແກ່ສັດລ້ຽງຂອງປະຊາຊົນ, ໂດຍສະເພາະໃນໄລຍະລະດູແລ້ງກ້າວສູ່ລະດູຝົນ, ເຊິ່ງໄລຍະນີ້ມັກເກີດມີການລະບາດຂອງພະຍາດສັດ, ໂດຍໄດ້ມີການແນະນຳໃຫ້ຫ້ອງການກະສິກຳ ແລະ ປ່າໄມ້ແຕ່ລະເມືອງລົງຊຸກຍູ້ໃຫ້ປະຊາຊົນຜູ້ທີ່ລ້ຽງສັດສັກຢາປ້ອງກັນພະຍາດສັດລ້ຽງຂອງຕົນ, ເຜີຍແຜ່ແຈ້ງການຂອງຂັ້ນເທິງວາງອອກໃຫ້ແກ່ອົງການປົກຄອງບ້ານ, ສັດຕະວະແພດຂັ້ນບ້ານ, ຖ້າຫາກພົບເຫັນສັດຕາຍ ຫຼື ມີອາການຜິດປົກກະຕິ, ຫ້າມບໍ່ໃຫ້ຄົວມາບໍລິໂພກເດັດຂາດ, ຕ້ອງລາຍງານໃຫ້ອຳນາດການປົກຄອງຂັ້ນບ້ານ ຫຼື ສັດຕະວະແພດເມືອງ ເພື່ອລົງໄປກວດກາເກັບຕົວຢ່າງມາວິໄຈ ເພື່ອໝັ້ນໃຈວ່າສັດທີ່ຕາຍບໍ່ແມ່ນຕາຍຍ້ອນພະຍາດໄຂ້ເລືອດດຳ ຫຼື ພະຍາດອື່ນໆ. ຈາກນັ້ນກໍທຳລາຍຖິ້ມຕາມຫຼັກວິຊາການ. ຖ້າພົບເຫັນມີການຄົວມາບໍລິໂພກ ແມ່ນຈະມີມາດຕະການປັບໃໝຕາມລະບຽບກົດໝາຍ. ປັດຈຸບັນຢູ່ນະຄອນຫຼວງວຽງຈັນ ກໍຄືທົ່ວປະເທດ ຍັງບໍ່ພົບການລະບາດຂອງພະຍາດໄຂ້ເລືອດດຳ. ເຖິງແນວໃດກໍຕາມ, ທຸກພາກສ່ວນ ກໍໄດ້ມີການປ້ອງກັນຢ່າງເຄັ່ງຄັດ ເພື່ອບໍ່ໃຫ້ເກີດການລະບາດຂອງພະຍາດດັ່ງກ່າວ ຫຼື ຖ້າມີການລະບາດ, ນະຄອນຫຼວງວຽງຈັນແມ່ນມີຄວາມພ້ອມຮອບດ້ານ ເພື່ອຕອບໂຕ້ການລະບາດຂອງພະຍາດດັ່ງກ່າວ, ໂດຍຈະສົມທົບກັບບັນດາເມືອງໃນນະຄອນຫຼວງວຽງຈັນ ເພື່ອກຳນົດມາດຕະການໃນການເຝົ້າລະວັງ ໂດຍອີງໃສ່ແຈ້ງການຂອງກະຊວງກະສິກຳ ແລະ ປ່າໄມ້, ກົມລ້ຽງສັດ ແລະ ການປະມົງ, ພະແນກກະສິກຳ ແລະ ປ່າໄມ້ ນະຄອນຫຼວງວຽງຈັນ ເພື່ອບໍ່ໃຫ້ແຜ່ລະບາດເປັນວົງກວ້າງ. ພ້ອມນັ້ນກໍຈະຕ້ອງໄດ້ລົງເຜີຍແຜ່ບັນດາແຈ້ງການຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນຮັບຮູ້ ແລະ ເຂົ້າໃຈໃນການປ້ອງກັນ. ສະນັ້ນ, ຮຽກຮ້ອງມາຍັງສັງຄົມບໍ່ຄວນແຕກຕື່ນ, ຄວນມີສະຕິໃນການບໍລິໂພກຂ່າວໃນສື່ສັງຄົມອອນລາຍ, ຄວນຕິດຕາມ ແລະ ເຊື່ອຖືຂ່າວທີ່ເປັນທາງການ. ປັດຈຸບັນຍັງສາມາດບໍລິໂພກຊີ້ນສັດໄດ້ຕາມປົກກະຕິ, ແຕ່ຕ້ອງປຸງແຕ່ງໃຫ້ສຸກກ່ອນບໍລິໂພກ, ຫຼີກເວັ້ນບໍລິໂພກອາຫານສຸກໆດິບໆ ເພື່ອປ້ອງກັນພະຍາດຕ່າງໆ. ຮ່ວມມືສ້າງສູນຈຳໜ່າຍ, ວາງສະແດງແນວພັນພືດ, ແນວພັນສັດ, ໄມ້ອຸດສາຫະກຳ ແລະ ຜະລິດຕະພັນກະສິກຳປ່າໄມ້. ພິທີເຊັນສັນຍາການຮ່ວມມືໂຄງການສ້າງສູນຈຳໜ່າຍ ແລະ ວາງສະແດງແນວພັນພືດ, ແນວພັນສັດ, ໄມ້ອຸດສາຫະກຳ ແລະ ຜະລິດຕະພັນກະສິກຳ ແລະ ປ່າໄມ້ ຕິດພັນກັບທຸລະກິດປິ່ນອ້ອມ, ເຊິ່ງໄດ້ຈັດຂຶ້ນໃນວັນທີ 5 ພຶດສະພາ ປີ 2025 ທີ່ໂຮງແຮມລາວພລາຊາ ຕາງໜ້າສິນ ໂດຍທ່ານ ເພັດມະນີ ແສງຊ້າງໄຊຍະສານ ຮັກສາການຫົວໜ້າສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ແລະ ທ່ານ ພອນສະຫວັນ ໄຊປັນຍາ ຜູ້ອຳນວຍການບໍລິສັດ ອິນດັສເທັກ ຈຳກັດ ແລະ ຮ່ວມເຊັນເປັນພະຍານ ໂດຍທ່ານ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ກະຊວງກະສິກຳ ແລະ ປ່າໄມ້. ໃຫ້ກຽດເຂົ້າຮ່ວມເປັນສັກຂີພະຍານຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີທ່ານຫົວໜ້າ ຮອງຫ້ອງການກະສິກຳ ແລະ ປ່າໄມ້, ກົມສະຖາບັນອ້ອມຂ້າງກະຊວງກະສິກຳ ແລະ ປ່າໄມ້ ແລະ ທາງບໍລິສັດ ອິນດັສເທັກ ຈຳກັດ ເຂົ້າຮ່ວມ. ປັດຈຸບັນການຜະລິດ ແລະ ຈຳໜ່າຍສິນຄ້າກະສິກຳ ເປັນພາລະກິດອັນໜຶ່ງທີ່ລັດຖະບານລາວຍາມໃດກໍໄດ້ຖືເອົາເປັນວຽກບຸລິມະສິດ ແລະ ຊຸກຍູ້ສົ່ງເສີມໃຫ້ເປັນບຸລິມະສິດ ໂດຍສ້າງເງື່ອນໄຂສະດວກໃນການດຳເນີນການຜະລິດ, ດຶງດູດຄວາມສົນໃຈຈາກນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃນການພັດທະນາຂົງເຂດກະສິກຳ, ໂດຍສະເພາະແມ່ນຜະລິດຕະພັນກະສິກຳ ແລະ ປ່າໄມ້ ທີ່ໄດ້ຮັບຜົນຜະລິດສູງ, ມີຄຸນນະພາບ ແລະ ຕິດພັນກັບການຕະຫຼາດ, ອີງໃສ່ມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດກຸ້ມຕົນເອງ, ອີງໃສ່ທິດນຳຂອງພັກ ແລະ ລັດຖະບານ ກ່ຽວກັບການອອກມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະສະເພາະກິດຮັບຜິດຊອບແກ້ໄຂບັນຫາເຄັ່ງຮ້ອນຂອງເສດຖະກິດການເງິນ, ບັນຫາເງິນເຟີ້, ອັດຕາແລກປ່ຽນເງິນຕາ, ລາຄາສິນຄ້າ ແລະ ໜີ້ສິນຕ່າງປະເທດ ສະບັບເລກທີ 19/ກມສພ ລົງວັນທີ 30 ມິຖຸນາ ປີ 2023 ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ ຈຶ່ງໄດ້ຕົກລົງເຫັນດີເປັນເອກະພາບໃນການຮ່ວມມືກັນກັບບໍລິສັດ ອິນດັສເທັກ ຈຳກັດ ເພື່ອສ້າງສູນຈຳໜ່າຍ ແລະ ວາງສະແດງພັນພືດ, ແນວພັນສັດ, ແນວພັນໄມ້ອຸດສາຫະກຳ ແລະ ສິ່ງອຳນວຍຄວາມສະດວກຕ່າງໆ, ເຊິ່ງບໍລິສັດຈະເປັນຜູ້ລົງທຶນໃນການພັດທະນາທີ່ດິນໃນການສ້າງສິ່ງອຳນວຍຄວາມສະດວກຕ່າງໆ ໃນພື້ນທີ່ດິນຈຳນວນ 4.5 ເຮັກຕາ, ມີທີ່ຕັ້ງຢູ່ສູນຄົ້ນຄວ້າປະມົງ, ການປະມົງ ຢູ່ທີ່ບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ຂຶ້ນກັບສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ. ໂຄງການນີ້ຈະມີໄລຍະເວລາການຮ່ວມມືຕາມສັນຍາທັງໝົດ 27 ປີ ແລະ ສາມາດຕໍ່ໄດ້ໜຶ່ງຄັ້ງ. ຊາວໜຸ່ມພະແນກການເງິນນະຄອນຫຼວງວຽງຈັນ ສຸມໃສ່ແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ. ໄລຍະຜ່ານມາ, ຄະນະຊາວໜຸ່ມພະແນກການເງິນນະຄອນຫຼວງວຽງຈັນ ໄດ້ສຸມໃສ່ການປະຕິບັດວຽກງານວິຊາສະເພາະ ເປັນຕົ້ນການຈັດເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍງົບປະມານຂອງລັດໃຫ້ຖືກຕ້ອງ, ໂດຍຖືເອົາການປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ບຸລິມະສິດເປັນຕົ້ນຕໍ, ໂດຍເລັງໃສ່ວຽກຈຸດສຸມທີ 2 ການສ້າງຄວາມເຂັ້ມແຂງດ້ານການເກັບລາຍຮັບງົບປະມານ ສາມາດເຮັດໃຫ້ວຽກງານດັ່ງກ່າວທີ່ຕິດພັນກັບການເຄື່ອນໄຫວຂອງຂະບວນການຊາວໜຸ່ມພະແນກການເງິນນະຄອນຫຼວງວຽງຈັນ ມີຜົນສຳເລັດເປັນກ້າວໆ. ທ່ານ ສຸລິເດດ ສຸວັນນະຈຸມຄຳ ເລຂາຊາວໜຸ່ມພະແນກການເງິນນະຄອນຫຼວງວຽງຈັນ ຂຶ້ນປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງວຽງຈັນຄັ້ງທີ 9 ທີ່ໄດ້ຈັດຂຶ້ນເມື່ອບໍ່ດົນມານີ້ວ່າ, ພາຍຫຼັງທີ່ຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ໄດ້ຮັບມະຕິຄຳສັ່ງຂໍ້ຕົກລົງຕ່າງໆ ຂອງຂັ້ນເທິງກ່ຽວກັບວຽກງານດັ່ງກ່າວ, ກໍໄດ້ນຳມາຜັນຂະຫຍາຍເປັນມະຕິ ແລະ ແບ່ງຄວາມຮັບຜິດຊອບໃຫ້ແຕ່ລະໜ່ວຍພັກ ກໍຄືຄະນະຊາວໜຸ່ມພະແນກການເງິນນະຄອນຫຼວງວຽງຈັນແຕ່ລະຂັ້ນ ໃນການຈັດຕັ້ງຜັນຂະຫຍາຍມາເປັນແຜນວຽກການເຄື່ອນໄຫວ ແລະ ວຽກຈຸດສຸມຕາມຄວາມຮັບຜິດຊອບຂອງຕົນ. ອັນພົ້ນເດັ່ນແມ່ນໄດ້ເອົາໃຈໃສ່ປັບປຸງກົນໄກການຄຸ້ມຄອງຖານລາຍຮັບ ແລະ ແກ້ໄຂບັນດາຂອດຂັ້ນບໍລິການຕ່າງໆ ຢູ່ຈຸດບໍລິການຂອງເຈົ້າໜ້າທີ່ລັດໃຫ້ສອດຄ່ອງ, ພ້ອມທັງອຳນວຍຄວາມສະດວກໃຫ້ຜູ້ປະກອບການ ການໄປສູ່ການແຈ້ງການມອບດ້ວຍຕົນເອງ ໃຫ້ສາມາດມອບພັນທະຜ່ານລະບົບເອເລັກໂຕນິກ, ຜ່ານລະບົບທະນາຄານ ແລະ ຜ່ານເວັບໄຊໃຫ້ຫຼາຍຂຶ້ນ, ໄດ້ປະຕິບັດກົນໄກການລົງກວດກາທັງການຈ່າຍບາງລາຍຈ່າຍທີ່ປະຕິບັດບໍ່ຖືກເປົ້າໝາຍ, ເກັບຍອດເຫຼືອມອບຄືນເຂົ້າງົບປະມານໄດ້ເຂັ້ມງວດ, ປະຕິບັດມາດຕະການປະຢັດ ແລະ ຕ້ານການຟຸມເຟືອຍ ເພື່ອຫຼຸດຜ່ອນລາຍຈ່າຍທີ່ບໍ່ຈຳເປັນລົງໃນ 5 ປີຜ່ານມາ, ສາມາດປະຢັດລາຍຈ່າຍບໍ່ໄດ້ອະນຸມັດຕາມແຜນໄດ້ 38.18 ຕື້ກີບ, ໄດ້ຈັດປະເພດຖານອາກອນລາຍຮັບຄືນໃໝ່ດ້ວຍການລົງປະເມີນ 4,215 ຫົວໜ່ວຍ, ຫົວໜ່ວຍທີ່ລາຍຮັບເກີນ 400 ລ້ານກີບຕໍ່ປີ ສາມາດຫັນເຂົ້າລະບົບອາກອນມູນຄ່າເພີ່ມແລ້ວ 25,557 ຫົວໜ່ວຍ, ລື່ນເບື້ອງຕົ້ນ 4,218 ຫົວໜ່ວຍ, ທຽບໃສ່ 5 ປີຜ່ານມາ ລາຍຮັບເພີ່ມຂຶ້ນ 69 ສ່ວນຮ້ອຍ ແລະ ຈຸລະວິສາຫະກິດ 22,670 ຫົວໜ່ວຍ, ລື່ນເບື້ອງຕົ້ນ 4,992 ຫົວໜ່ວຍ. ໄດ້ຄົ້ນຄວ້າປັບປຸງລະບຽບ, ກົນໄກ ແລະ ວິທີການປະຢັດໃນການນຳໃຊ້ພາຫະນະຂອງລັດ ຕາມດຳລັດສະບັບເລກທີ 599/ລບ ແລະ ຂໍ້ຕົກລົງເລກທີ 169/ນຍ ວ່າດ້ວຍການສະສາງລົດຂອງລັດ, ສາມາດເກັບກຳສະຖິຕິລົດຂອງລັດໃໝ່ຢ່າງຄົບຖ້ວນ ໄດ້ 1,117 ຄັນ, ລົດຈັກ 693 ຄັນ, ລົດໃຫຍ່ 424 ຄັນ. ໃນນີ້ດຳເນີນການຖອນຄືນລົດຂອງລັດ ແລະ ຕີລາຄາ ເພື່ອສະສາງພາຫະນະທີ່ເກົ່າເປ່ເພ ແລະ ລົດທີ່ພະນັກງານບຳນານນຳໃຊ້ລວມ 135 ຄັນ, ມູນຄ່າ 4.36 ຕື້ກີບ, ໄດ້ຄຸ້ມຄອງລວມສູນໃນລະບົບການຄຸ້ມຄອງຊັບສິນແຫ່ງຊາດ AMLS ມີທີ່ດິນ 3,280 ຕອນ, ເນື້ອທີ່ດິນ 47,797,329 ຕາແມັດ, ສິ່ງປຸກສ້າງ 918 ຫຼັງ, ຫົວໜ່ວຍເຊົ່າສຳປະທານ 1,481 ຫົວໜ່ວຍ, ສາມາດເກັບລາຍຮັບໄດ້ 70.15 ຕື້ກີບ. ນອກນີ້ຍັງໄດ້ການທ້ອນໂຮມຊັບສິນທີ່ໄດ້ຈາກການປິດ ຫີບເປັນຂອງລັດ ຕາມດຳລັດ 280/ລບ ສາມາດເກັບກູ້ທ້ອນໂຮມຊັບສິນປະເພດດິນໄດ້ທັງໝົດ 30 ຕອນ, ເພີ່ມຂຶ້ນ 18 ຕອນ, ມີເຮືອນເຈັດຫຼັງ, ເພີ່ມຂຶ້ນຫ້າຫຼັງ, ປະເພດພາຫະນະ ສາມາດເກັບກຳໄດ້ 57 ຄັນ, ເພີ່ມຂຶ້ນ 54 ຄັນ, ປະເມີນຕີລາຄາໄດ້ 5.99 ຕື້ກີບ. ເງິນປັບໃໝຈາກຄຳຕັດສິນຂອງສານ 9.21 ຕື້ກີບ ແລະ ສາມາດທ້ອນໂຮມຊັບສິນວັດຖຸມີຄ່າ, ຄຳ, ເຄື່ອງປະດັບ ມູນຄ່າ 17.4 ຕື້ກີບ. ສະເພາະໃນປີ 2024 ສາມາດປະຕິບັດໄດ້ລາຍຮັບ 2.59 ຕື້ກີບ, ສາມາດສະສາງພາຫະນະໄດ້ 15 ຄັນ, ລວມເປັນເງິນ 1.39 ຕື້ກີບ, ໄດ້ເຂົ້າຮ່ວມເປັນຄະນະກຳມະການໃນການສະສາງໄມ້ຄຸ້ມຄອງໄມ້ປະສົມ 28,073 ແມັດກ້ອນ ແລະ ໄດ້ເລັ່ງທວງລາຍຮັບ ຮວມຄ່າປັບໃໝຈາກຄຳຕັດສິນຂອງສານ ມອບເຂົ້າງົບປະມານຂອງລັດໄດ້ 866.22 ລ້ານກີບ. ພັນລະຍາຄອບຄົວການນຳຢ້ຽມຢາມພະນັກງານນັກຮົບທີ່ບາດເຈັບຢູ່ໂຮງໝໍສູນກາງ 103 ກອງທັບ. ໃນວັນທີ 6 ພຶດສະພາ ປີ 2025 ບັນດາພັນລະຍາຂອງຄອບຄົວການນຳ ນຳພາໂດຍທ່ານນາງ ນາລີ ສີສຸລິດ ພັນລະຍາປະທານປະເທດ ໄດ້ເຂົ້າຢ້ຽມຢາມພະນັກງານນັກຮົບທີ່ບາດເຈັບ ແລະ ເຈັບປ່ວຍທີ່ກຳລັງຮັບການປິ່ນປົວເບິ່ງແຍງສຸຂະພາບຢູ່ໂຮງໝໍສູນກາງ 103 ກອງທັບ, ເຊິ່ງທ່ານນາງ ນາລີ ສີສຸລິດ ຕາງໜ້າຄະນະຄອບຄົວການນຳ ສະແດງຄວາມເປັນຫ່ວງເປັນໃຍຕໍ່ບັນດາພະນັກງານນັກຮົບໃນຖັນແຖວຂອງກອງທັບປະຊາຊົນລາວ ທີ່ມີຄວາມຕັ້ງໜ້າປະຕິບັດໜ້າທີ່ວຽກງານຂອງຕົນຢ່າງມີຄວາມຂະຫຍັນ ຂັນແຂງເພື່ອປະເທດຊາດ ແລະ ຝາກຄວາມຢ້ຽມຢາມຖາມຂ່າວເຖິງພະນັກງານນັກຮົບທຸກສະຫາຍ ທີ່ພວມປະຕິບັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຈົ່ງມີສະຕິຕໍ່ໜ້າທີ່ທີ່ໄດ້ຮັບມອບໝາຍຢ່າງສົມກຽດ ແລະ ອວຍພອນໃຫ້ທຸກສະຫາຍທີ່ເປັນກຳລັງແຮງຂອງຊາດ ຈົ່ງມີສຸຂະພາບແຂງແຮງ, ເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ເຜີຍແຜ່ແຜນແມ່ບົດພັດທະນາຄຸ້ມຄອງເຂດການທ່ອງທ່ຽວລະດັບຊາດເມືອງວັງວຽງ. ກອງປະຊຸມເຜີຍແຜ່ແຜນແມ່ບົດພັດທະນາ ແລະ ຄຸ້ມຄອງເຂດການທ່ອງທ່ຽວລະດັບຊາດເມືອງວັງວຽງ ແລະ ບໍລິເວນອ້ອມຮອບສຳລັບ 2025 ຫາ 2035 ຈັດຂຶ້ນໃນວັນທີ 7 ພຶດສະພາ ປີ 2025 ທີ່ນະຄອນຫຼວງວຽງຈັນ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີທ່ານນາງ ມະນີວັນ ເຢຍເປົາເຮີ ຮອງປະທານຄະນະກຳມາທິການວັດທະນະທຳສັງຄົມສະພາແຫ່ງຊາດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານນາງ ສວນສະຫວັນ ວິຍະເກດ ກ່າວວ່າ ວຽກງານການທ່ອງທ່ຽວຖືເປັນວຽກງານໜຶ່ງທີ່ລັດຖະບານໃຫ້ຄວາມສຳຄັນໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ, ເຊິ່ງພາກລັດໄດ້ກຳນົດເອົາຂະແໜງທ່ອງທ່ຽວເປັນໜຶ່ງໃນຂະແໜງການເສດຖະກິດປາຍແຫຼມ, ໂດຍຊຸກຍູ້ໃຫ້ມີການຄົ້ນຄວ້າ ບັນດາທ່າແຮງບົ່ມຊ້ອນດ້ານການທ່ອງທ່ຽວ ເພື່ອສ້າງໂອກາດໃນການພັດທະນາ ແລະ ຊຸກຍູ້ເສດຖະກິດຂອງປະເທດໃຫ້ມີການຂະຫຍາຍຕົວ. ໃນນັ້ນ, ເມືອງວັງວຽງ ແຂວງວຽງຈັນ ແມ່ນຈຸດໝາຍປາຍທາງການທ່ອງທ່ຽວຫຼັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນເມືອງໜຶ່ງທີ່ມີຊື່ສຽງທີ່ໄດ້ໂດ່ງດັງ ແລະ ເປັນທີ່ຮູ້ຈັກຢ່າງກວ້າງຂວາງຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ, ຍ້ອນມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທາງທຳມະຊາດ ອັນເປັນຈຸດເດັ່ນຂອງການດຶງດູດນັກທ່ອງທ່ຽວ ທີ່ປະກອບດ້ວຍສາຍນ້ຳຊອງທີ່ໃສເຢັນໄຫຼຜ່ານ, ມີພູຜາຢັງຢາຍຢ່າງສວຍສົດງົດງາມ, ປະຊາຊົນທ້ອງຖິ່ນມີນ້ຳໃຈໄມຕີຈິດ, ຍິ້ມແຍ້ມແຈ່ມໃສ, ມີເອກະລັກດ້ານຊີວິດການເປັນຢູ່, ມີກິດຈະກຳທ່ອງທ່ຽວທາງທຳມະຊາດຫຼາຍຮູບແບບ, ໂດຍສະເພາະແມ່ນທ່ຽວຊົມທັດສະນີຍະພາບ, ສຳຜັດທຳມະຊາດທີ່ອຸດົມສົມບູນ, ລ່ອງເຮືອ, ກິດຈະກຳການທ່ອງທ່ຽວຜະຈົນໄພ ແລະ ກິດຈະກຳອື່ນໆ. ສະນັ້ນ, ໂດຍເຫັນໄດ້ຄວາມສຳຄັນຂອງບັນດາທີ່ໄດ້ກ່າວມານັ້ນ ແລະ ເພື່ອເປັນບ່ອນອີງໃນໃຫ້ແກ່ການພັດທະນາ ແລະ ຄຸ້ມຄອງການທ່ອງທ່ຽວຂອງເມືອງວັງວຽງ ໃນໄລຍະທີ່ຜ່ານມາ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ກໍໄດ້ຊ່ວຍສ້າງແຜນແມ່ບົດຄຸ້ມຄອງຕົວເມືອງທ່ອງທ່ຽວວັງວຽງ ສະບັບປີ 2010 ຫາ 2020 ໂດຍໄດ້ຮັບການສະໜັບສະໜູນທາງດ້ານງົບປະມານຈາກທະນາຄານພັດທະນາອາຊີ, ໂດຍແມ່ນບໍລິສັດເຮນເຊັນຂອງປະເທດອົດສະຕາລີ ເປັນຜູ້ຊ່ວຍໃນການຂຽນແຜນ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນວ່າການຈັດຕັ້ງປະຕິບັດ ແລະ ຜັນຂະຫຍາຍສະບັບເກົ່າແມ່ນຍັງບໍ່ທັນສາມາດປະຕິບັດໄດ້ດີເທົ່າທີ່ຄວນ. ດັ່ງນັ້ນ, ມາຮອດປີ 2021 ໂດຍອີງໃສ່ທິດຊີ້ນຳຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ທີ່ມອບໃຫ້ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ເປັນເຈົ້າການໃນການປະສານກັບພາກສ່ວນທີ່ກ່ຽວຂ້ອງ ເພື່ອປັບປຸງແຜນດັ່ງກ່າວຄືນໃໝ່, ຈຶ່ງເປັນທີ່ມາຂອງແຜນແມ່ບົດພັດທະນາ ແລະ ຄຸ້ມຄອງການທ່ອງທ່ຽວ ເຂດການທ່ອງທ່ຽວລະດັບຊາດ ເມືອງວັງວຽງ ແລະ ບໍລິເວນອ້ອມຮອບ ສຳລັບປີ 2025 ຫາ 2035 ທີ່ລັດຖະບານໄດ້ອອກຂໍ້ຕົກລົງຮັບຮອງເອົາສະບັບເລກທີ 08/ນຍ ລົງວັນທີ 10 ມັງກອນ ປີ 2025. ການປັບປຸງແຜນແມ່ບົດໃນຄັ້ງນີ້ ຖືວ່າເປັນບາດກ້າວທີ່ສຳຄັນໃນການວາງແຜນຜັງເມືອງ ແລະ ການຄຸ້ມຄອງການທ່ອງທ່ຽວຢູ່ເມືອງວັງວຽງ ໃນສະພາບການໃໝ່ ໃຫ້ມີຄວາມເປັນເອກະພາບ ຮຽບຮ້ອຍ. ແຜນດັ່ງກ່າວຈະເປັນຕົວກຳນົດທິດທາງທີ່ເປັນຕົວໃນການວາງແຜນ ແລະ ການພັດທະນາການທ່ອງທ່ຽວ, ຮັບປະກັນການປົກປັກຮັກສາທິວທັດທຳມະຊາດ ແລະ ວັດທະນະທຳໃນຂອບເຂດຂອງຕົວເມືອງວັງວຽງ ແລະ ບໍລິເວນອ້ອມຮອບໃຫ້ມີຄວາມຍືນຍົງ ແລະ ມີຄວາມເປັນລະບຽບຮຽບຮ້ອຍ. ນອກຈາກນັ້ນ, ອີກສິ່ງໜຶ່ງທີ່ສຳຄັນຂອງແຜນແມ່ບົດສະບັບປີ 2025 ຫາ 2015 ແມ່ນການປະສົມປະສານ ແລະ ເຊື່ອມໂຍງກັນລະຫວ່າງການວາງແຜນຜັງເມືອງ ແລະ ການວາງແຜນພັດທະນາການທ່ອງທ່ຽວໃຫ້ມີຄວາມກົມກຽວກັນ, ເຊິ່ງກວມເອົາຂອບເຂດພື້ນທີ່ບໍລິເວນຕົວເມືອງວັງວຽງ ແລະ ບໍລິເວນອ້ອມຮອບ, ໂດຍມີການຄຳນຶງເຖິງຄວາມອາດສາມາດໃນການຂະຫຍາຍຕົວຂອງເມືອງວັງວຽງໃນອະນາຄົດ. ນອກຈາກນີ້, ກອງປະຊຸມກໍໄດ້ຮັບຟັງການເຜີຍແຜ່ບັນດາເນື້ອໃນຂອງແຜນສະບັບນີ້ ເພື່ອໃຫ້ທຸກພາກສ່ວນຕ່າງໆທີ່ກ່ຽວຂ້ອງ, ຂັ້ນສູນກາງ, ອົງການປົກຄອງແຂວງວຽງຈັນ ກໍຄືເມືອງວັງວຽງ ໄດ້ຮັບຊາບ ແລະ ເປັນບ່ອນອີງໃນການນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ສອດຄ່ອງກັບແຜນແມ່ບົດສະບັບນີ້. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຈີນເພີ່ມງົບປະມານສະໜັບສະໜູນການກໍ່ສ້າງພື້ນຖານໂຄງລ່າງດ້ານຂໍ້ມູນໄລຍະຍາວ. ອົງການຂໍ້ມູນແຫ່ງຊາດຈີນໃຫ້ຮູ້ວ່າ ຈີນຈະສືບຕໍ່ເພີ່ມງົບປະມານການເງິນສູນກາງ ເພື່ອສະໜັບສະໜູນທ້ອງຖິ່ນ ແລະ ຂະແໜງການໃນການສ້າງໂຄງການພື້ນຖານໂຄງລ່າງດ້ານຂໍ້ມູນທີ່ມີລັກສະນະພື້ນຖານ, ລັກສະນະສາທາລະນະປະໂຫຍດ ແລະ ລັກສະນະໄລຍະຍາວຈຳນວນໜຶ່ງ, ນຳໃຊ້ທຶນພັນທະບັດແຫ່ງລັດໄລຍະຍາວພິເສດໃຫ້ດີ, ເລັ່ງລັດໃນການສ້າງໂຄງປະກອບພື້ນຖານໂຄງລ່າງດ້ານຂໍ້ມູນແຫ່ງຊາດ ແລະ ເລັ່ງລັດການຄົ້ນຄວ້າສ້າງແຜນພື້ນຖານໂຄງລ່າງດ້ານຂໍ້ມູນແຫ່ງຊາດ ເພື່ອແນໃສ່ປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15. ກຳປູເຈຍສົ່ງອອກເຂົ້າສານ 4 ເດືອນຕົ້ນປີ ສ້າງລາຍຮັບໄດ້ 209 ລ້ານໂດລາ. ປະລິມານການສົ່ງອອກເຂົ້າສານຂອງກຳປູເຈຍໃນໄລຍະ 4 ເດືອນຕົ້ນປີ ເດືອນມັງກອນຫາເດືອນເມສາ ມີທັງໝົດ 282.316 ໂຕນ, ສ້າງລາຍຮັບໄດ້ 209 ລ້ານໂດລາ. ກຳປູເຈຍມີ 48 ບໍລິສັດທີ່ສົ່ງອອກເຂົ້າສານໄປໄດ້ 59 ປະເທດ ແລະ ເຂດແຄວ້ນໃນໄລຍະ 4 ເດືອນຕົ້ນປີ, ເຊິ່ງຈີນຄົງເປັນໜຶ່ງໃນຜູ້ນຳເຂົ້າຕົ້ນຕໍ, ໂດຍເຂົ້າທີ່ສົ່ງອອກປະກອບມີ ເຂົ້າຫອມ 77.94 ສ່ວນຮ້ອຍ, ເຂົ້າຂາວ 17.15 ສ່ວນຮ້ອຍ, ເຂົ້າໜຶ້ງ 2.47 ສ່ວນຮ້ອຍ, ເຂົ້າອິນຊີ 1.95 ສ່ວນຮ້ອຍ ແລະ ເຂົ້າປະເພດອື່ນໆ 0.49 ສ່ວນຮ້ອຍ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 8 ພຶດສະພາ 2025. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຮ້ອນຫາຮ້ອນອ້າວຢູ່ທົ່ວໄປໃນຕອນບ່າຍ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດຢູ່ແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 8 ພຶດສະພາ 2025 ຫາເວລາ 7 ໂມງຂອງວັນທີ 9 ພຶດສະພາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ວຽງໄຊ, ຊຳເໜືອ, ຊຽງຂວາງ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 34 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ມີລົມພັດແຮງເປັນບາງໂອກາດ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 40 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 27 ຫາ 38 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 25 ຫາ 38 ອົງສາ. ແຂວງໄຊສົມບູນ, ອາກາດເຢັນໃນຕອນເຊົ້າ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 34 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນຫາຮ້ອນອ້າວ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 25 ຫາ 38 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງບໍລິເວນ, ມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 27 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີລູ ເພັດຊົມພູ ພ້ອມດ້ວຍ ແສງຄຳ ຈັນທະວົງ ອ່ານ. ສະບາຍດີ.